ໜ້າບານທົ່ງວຶ້ງບາດນີ້. ສະບາຍດີເດີພີ່ນ້ອງ ສະບາຍດີເນາະ ສະບາຍດີ ແລະ ສະຫວັດດີເນາະພີ່ນ້ອງ. ຍາມບັນຍາກາດຕອນທ່ຽງ ພີ່ນ້ອງເອີຍ ເບິດສູ່ຜູ້ສູ່ຄົນເນາະ ບັນຍາກາດຕອນທ່ຽງໆເນາະ. ຕອນນີ້ບ່າວລີມານັ່ງຢູ່ໃນປ້ຳ ປຕທ ເນາະ ປຕທ ແຫ່ງໜຶ່ງພີ່ນ້ອງເອີຍ. ບ່າວລີມາລ້າງລົດເນາະ ເອົາລົດມາອັດສີດ ເພາະວ່າລົດກະເລະຫຼາຍມື້ຫຼາຍວັນພີ່ນ້ອງເອີຍ ເລະແຮງລົດກະໄດ້. ບ່າວລີພີ່ນ້ອງກຳລັງຊິຂຶ້ນໄປຫາທາງນ້ອງພອນເຮົາຫັ້ນແຫຼະເນາະ ສາວພອນ ນ້ອງພອນ ນ້ອງພອນ ສອງພອນ ນ້ອງພອນ ນ້ອງທີ່ກຳລັງເປັນກະແສຢູ່ຕອນນີ້ແຫຼະພີ່ນ້ອງ ນ້ອງກຳພ້າ ສາວນ້ອຍກຳພ້າເຮົາເນາະ ກຳພ້າພໍ່ ພີ່ນ້ອງເອີຍ. ເປັນເຄສໜຶ່ງທີ່ກຳລັງມາແຮງ ແລ້ວກະພໍ່ແມ່ພີ່ນ້ອງຕິດຕາມກຳລັງໃຫ້ຄວາມສົນໃຈກັນເນາະພີ່ນ້ອງເນາະ. ລ່າສຸດນີ້ບ່າວລີກຳລັງຊິ ບໍ່ແມ່ນກຳລັງຊິ ທີ່ບ່າວລີເຈາະນ້ຳໃຫ້ເພິ່ນເສັດແລ້ວ ຄືພີ່ນ້ອງເຫັນນັ້ນແຫຼະເນາະ. ແລ້ວກະບ່າວລີໄດ້ຈ່າຍເງິນຈ່າຍທອງໃຫ້ເພິ່ນໄປເບິດຮຽບຮ້ອຍແລ້ວພີ່ນ້ອງເອີຍເນາະ ນະ ຈ່າຍຄ່ານ້ຳ ແຕ່ວ່າບ່າວລີຈ່າຍຜ່ານມືຖື ເພາະວ່າທາງອ້າຍຊ່າງລາວກັບເມືອກ່ອນພີ່ນ້ອງເອີຍເນາະ ລາວກັບເມືອກ່ອນແລ້ວ ແຕ່ວ່າທາງບ່າວລີຍັງໄປບໍ່ຮອດ ເພາະວ່າບ້ານມັນໄກກັນແຮງ ປະມານ 70 ປາຍຫຼັກ ຫາ 80 ຫຼັກພຸ້ນແຫຼະ ເພື່ອໄປເພື່ອມາບ້ານນ້ອງພອນເນາະ ໄປກັບກໍປະມານ 100 ກວ່າຫຼັກພີ່ນ້ອງ ໄກລະດັບໜຶ່ງເລີຍແຫຼະເນາະ. ຖືວ່າເປັນເຂດທີ່ໄກ ແຕ່ວ່າເຮົາກະເນາະ ໄປເທົ່າທີ່ໄປໄດ້ ກໍໄປຊ່ອຍຫາວິທີຊ່ອຍດັນເຂດນ້ອງເພິ່ນ ໃຫ້ເພິ່ນໄດ້ເຮືອນໄດ້ຊານພີ່ນ້ອງເອີຍເນາະ. ເອົາ ມື້ນີ້ບ່າວລີເຮົາກໍມາຄຸຍກັນເນາະ ມາຄຸຍກັນເລື່ອງນ້ອງພອນພີ່ນ້ອງເອີຍ ມາຄຸຍກັນ ແລ້ວກໍບ່າວລີຈະເອົາສະລິບ ເອົາຫຼັກຖານມາໃຫ້ພີ່ໃຫ້ນ້ອງເບິ່ງເນາະ ເລື່ອງການໂອນເງິນ ໂອນເງິນຈ່າຍຄ່ານ້ຳ ບ່າວລີຈ່າຍໄປຮຽບຮ້ອຍແລ້ວເນາະ ໂອນໃຫ້ເພິ່ນເມື່ອຄືນນີ້ພີ່ນ້ອງເອີຍເນາະ 4 ລ້ານ. ມັນຢາກສະທ້ອນແສງໜ້ອຍໜຶ່ງ ບ່າວລີໂອນໄປຮຽບຮ້ອຍແລ້ວເດີພີ່ນ້ອງເດີ 4 ລ້ານ 4 ລ້ານກີບ 4 ລ້ານຖ້ວນໆເລີຍເນາະ 4 ລ້ານກີບ ພ້ອມໂຍມ ພ້ອມໂຍມ ພ້ອມໃຊ້ງານຫັ້ນນະ. ອັນນີ້ເປັນແບບທຳມະດາພີ່ນ້ອງ ແບບທຳມະດາ ແບບໂຍມເອົາ ບໍ່ໄດ້ໃຊ້ໄດ. ຖ້າໃຊ້ໄດນີ້ຄືວ່າປະມານ 6 ລ້ານນີ້ແຫຼະ ແລ້ວແຕ່ວ່າເຮົາຊິໃຊ້ໄດແບບໃດ ໄດຈະຫຼວດ ໄດຈຸ່ມບໍ ຫຼືວ່າເຮົາຊິໃຊ້ເປັນໄດຕັ້ງ. ຖ້າໄດຕັ້ງກໍຄືລາວວ່າເອົາ 5 ລ້ານປາຍນີ້ແຫຼະ ໄດຕັ້ງມັນກໍເຮົາ ມັນຊິມີສຽງດັງຕາດຕາດຫັ້ນນະ ເຮົາຕັ້ງຢູ່ເທິງຫັ້ນນະພີ່ນ້ອງ ມັນກໍຊິຖືກແດ່ຈັກໜ້ອຍ. ວ່າແຕ່ກ່ອນບ່າວລີກໍໃຊ້ແນວນັ້ນແຫຼະ ແຕ່ວ່າດຽວນີ້ມັນກໍສ່ວນຫຼາຍເຂົາເຈົ້າກໍໃຊ້ໄດຈຸ່ມກັນເບິດແຫຼະ ຈຸ່ມລົງໄປເລີຍຫັ້ນນະພີ່ນ້ອງ ມັນສະດວກສະບາຍເນາະພີ່ນ້ອງເນາະ. ເອົາ ພີ່ນ້ອງ ບ່າວລີເອົາຫຼັກຖານການໂອນເງິນມາໃຫ້ພີ່ໃຫ້ນ້ອງເບິ່ງ ແລ້ວກໍມາຄຸຍກັນເນາະ ເລື່ອງລາວຕ່າງໆທີ່ພໍ່ແມ່ພີ່ນ້ອງສົ່ງຄວາມຄິດເຫັນ ສົ່ງຄອມເມັນມາເນາະ ວ່າເພິ່ນຄິດຈັ່ງໃດກັບນ້ອງພອນ ເພິ່ນເຫັນດີແນວໃດຈັ່ງໃດເນາະ. ບ່າວລີລົງໄປແຕ່ລະຄລິບນີ້ ຄອມເມັນນີ້ ສ່ວນຫຼາຍນີ້ບໍ່ຕ່ຳກວ່າ 100 ປາຍຫາ 200 ພຸ້ນນະພີ່ນ້ອງ ຫຼາຍແຮງ ຄອມເມັນນ້ອງພອນນີ້ເນາະ. ນີ້ຄອມເມັນໂຕນີ້ກະໃນຄລິບນີ້ທີ່ບ່າວລີໄປຖ່າຍໜຸ່ມນ້ຳບາດານນ້ອງມື້ວານນີ້ກະພໍດີ 180 ຄອມເມັນແຫຼະພີ່ນ້ອງເອີຍເນາະ. ຖືວ່າຫຼາຍແຮງພີ່ນ້ອງເອີຍ. ພີ່ນ້ອງຫຼາຍຄົນເພິ່ນກະຂຽນມາກ່ອນເດີ ບາງຄົນສັນຍານບໍ່ຄ່ອຍມີຢູ່ນີ້ກໍໄດ້ ພີ່ນ້ອງ ມາຄຸຍກັນເນາະ ເລື່ອງນ້ອງພອນເຮົາ. ພີ່ນ້ອງມີຄວາມຄິດເຫັນຈັ່ງໃດກໍສົ່ງມາຫາກັນເດີພີ່ນ້ອງເດີ. ດີໃຈກັບນ້ອງພອນດ້ວຍເດີ ໄດ້ນ້ຳໃຊ້ແລ້ວ ຕໍ່ໄປໜ້າຈະເປັນນະ ສ້າງບ້ານໃຫ້ນ້ອງພອນ ທອງກວາວ ເວັ້ນວັກ ທອງກວາວ ຟັງຈາກບ່າວລີພູດ ເພິ່ນກໍຂຽນໄປຫຼາຍຢູ່ເນາະ. ເພິ່ນເຊຍເນາະ ຕອນນີ້ເຊຍຢາກໃຫ້ນ້ອງພອນເຮົາໄດ້ເຮືອນໄດ້ຊານ ພີ່ນ້ອງ ຢາກໃຫ້ໄດ້ທີ່ພັກອາໄສຄືບ້ານຄືເມືອງໝູ່ຫັ້ນແຫຼະເນາະ. ແຕ່ວ່າງົບນຳບ່າວລີກະແທບຈະວ່າເບິດແລ້ວແຫຼະ ເຫຼືອກໍເລັກນ້ອຍນີ້ແຫຼະ. ດຽວຈະໄປມອບເງິນໃຫ້ນ້ອງເພິ່ນ ເພາະວ່າມັນເຫຼືອໄດ້ບໍ່ແສນໜຶ່ງ ເຫຼືອເງິນຈາກບ່າວລີຫັ້ນນະ ເຫຼືອເງິນຈາກເຈາະນ້ຳຫັ້ນນະ ມາໄລ່ເບິ່ງແຫຼະພີ່ນ້ອງ. ແຕ່ວ່າມື້ວານນີ້ກໍຍັງບໍ່ໄດ້ໃຫ້ນ້ອງເພິ່ນ ມັນເຫຼືອບໍ່ຫຼາຍເນາະ. ມັນບໍ່ພໍຊິເຮັດຫຍັງໄດ້ ມີແຕ່ໃຫ້ນ້ອງເພິ່ນໄວ້ໃຊ້ໄວ້ສອຍຫັ້ນແຫຼະ ໄວ້ຊື້ຢູ່ຊື້ກິນພີ່ນ້ອງເນາະ. ພານ້ອງທອງກາວໄປຫາໝໍແດ່ບ່າວລີ ສີດຢາໃຫ້ນ້ອງປອນສັກເຂັມ ສາມເຂັມ ຮັບຮອງຫາຍເດີ້. ນ້ອງທອງກວາວຈົນຈິງໆ ໃສ່ເສື້ອຜ້າຂາດໆ. ຊື້ຢາສະຕີແນວປົວມົດລູກໃຫ້ນ້ອງກະບໍ່ ເປັນເວລາ ນ້ອງເພິ່ນເປັນໂລກກ່ຽວກັບມົດລູກພີ່ນ້ອງເນາະ ບໍ່ຄ່ອຍແຂງແຮງປານໃດ. ແຕ່ສ່ວນຫຼາຍກະມີແຕ່ໃຫ້ຊ່ອຍນ້ອງເພິ່ນແຫຼະ ສົງສານຫັ້ນແຫຼະ ຫຼາຍ ຫຼາຍແຮງພີ່ນ້ອງເນາະ. ບ່າວລີບອກຄອບຄົວນ້ອງພອນເລີກກິນນ້ຳສ້າງ ມັນມີປລິງ ດຽວໄດ້ກິນລູກປລິງ ມັນຊິຂຶ້ນຢູ່ໃນໂພງ ຈະມູກ ຢູ່ໄທເຄີຍມີ ມັນຢູ່ຈົນມັນໂຕ ຈົນອີ່ຫຍັງເກາະ ຈົນຈະມູກອັກເສບນະ ຈັ່ງໄດ້ໄປຫາໝໍວ່າມີປລິງ. ໂອ້ໂຫ ຂະໜາດນັ້ນເລີຍເຫຼີ? ກະຢາກໃຫ້ພາໄປຫາໝໍນີ້ກະຫຼາຍເນາະ ຢາກໃຫ້ປຶກສາ ຢາກໃຫ້ພານ້ອງໄປຫາໝໍ ກະຫຼາຍໂຕນີ້ກະໄດ້. ບ່າວລີລອງປຶກສາບ່າວຕຽງ ຊ່ວຍພານ້ອງພອນໄປຫາໝໍທີ່ໄທດ້ວຍ ນ້ອງປວດທ້ອງ ໄມ່ມີເງິນໄປຫາໝໍ ມີແຕ່ບ່າວຕຽງນະ ທີ່ພໍຈະຊ່ວຍໄດ້. ໂດຍ ຜົມຂໍທຸກທ່ານທີ່ຈິດໃຈເປັນເທວະດາ ຊ່ວຍເຫຼືອຄອບຄົວນ້ອງພອນ ເປັນບ້ານລຳບາກມານານ ທຳໃຫ້ເປັນຄົນອ່ອນນ້ອມຖ່ອມຕົນ ຄົນແກ່ເຖິງເດັກໜ້າຈະຮັກມາກ ຜົມຄົນໄທເອົາໃຈຊ່ວຍນ້ອງພອນ ມີເງິນໄປຫາໝໍ. ເນາະ ໂຕນີ້ກະຟັງເບິ່ງກ່ອນເດີພີ່ນ້ອງເດີ. ຫຼາຍຄົນເນາະ ຫຼາຍຜູ້ຫຼາຍຄົນກະຢາກໃຫ້ບ່າວລີເນາະ ອັນນີ້ໄປ ເລື່ອງແພດເລື່ອງໝໍ ເຮົາກໍຕ້ອງໄປປຶກສາຜູ້ປົກຄອງເພິ່ນກ່ອນວ່າເພິ່ນຊິວ່າຈັ່ງໃດ ເພິ່ນໂອເຄບໍ່ ແນວໃດຈັ່ງໃດ ແລ້ວມັນຊິຕ້ອງໃຊ້ເງິນໜ້ອຍເງິນຫຼາຍສ່ຳໃດ ໂຕນີ້ເຮົາກໍຍັງບໍ່ຮູ້ເນາະ ເພາະວ່ານ້ອງເພິ່ນເອງກໍຍັງບໍ່ມີທຶນຫັ້ນນະ ນ້ອງເພິ່ນກໍຢາກໄປຢູ່ພີ່ນ້ອງເອີຍເນາະ. ການປົວມົດລູກນີ້ກະ ຄືຍົກຕົວຢ່າງກໍລະນີອັນເຄສບ່າວຊຽງ ເມຍບ່າວຊຽງເພິ່ນປົວນີ້ກໍເບິດຫຼາຍສິບລ້ານເດ້ພີ່ນ້ອງ ເບິດ 20 ປາຍລ້ານ ເບິດ 20 ປາຍລ້ານ ເປັນເງິນຈັກໝື່ນ ສີ່ຫ້າໝື່ນບາດເພິ່ນບອກເນາະ ແຕ່ວ່າບໍ່ຮູ້ວ່າມັນເປັນແບບດຽວກັນບໍ່. ເພິ່ນເປັນໂລກຂາວອີ່ຫຍັງນີ້ຈັກຢ່າງນີ້ ໂລກຜູ້ຍິງນະ ທີ່ຄຸຍກັນຢູ່ກັບບ່າວຍາວມື້ນັ້ນ ກໍແບບວ່າມັນເປັນໂລກສະຕີຫັ້ນນະພີ່ນ້ອງ. ເຮົາກໍບໍ່ຮູ້ວ່າມັນເປັນລັກສະນະດຽວກັນບໍ່. ບ່າວລີກໍບໍ່ຄ່ອຍຮູ້ກ່ຽວປານໃດ ກ່ຽວກັບເລື່ອງນີ້ພໍປານໃດນະພີ່ນ້ອງເນາະ ກ່ຽວກັບໂລກສະຕີວ່າຊັ້ນ. ກໍຈັ່ງວ່າບ່າວລີກໍຊິຟັງເບິ່ງເນາະ ປຶກສາກັນເບິ່ງວ່າ ຖ້າພໍມີເງິນແລ້ວຈັ່ງພານ້ອງເພິ່ນໄປຫາແພດຫາໝໍບໍ່ ຫຼືວ່າຈັ່ງໃດແນວໃດ ກະເບິ່ງຕົວຈິງກ່ອນພີ່ນ້ອງເນາະ. ໂຕນີ້ກໍໄດ້ ມັນຕ້ອງຄ່າໃຊ້ຈ່າຍເທົ່າໃດ ເພາະວ່າການໄປຫາໝໍນີ້ກໍບໍ່ງ່າຍພີ່ນ້ອງເອີຍເນາະ. ມີເງິນຢ່າງໜ້ອຍສີ່ຊາຫ້າພັນ ເຮົາຈັ່ງຊິກ້າໄປຫັ້ນນະ ຫຼືວ່າຈັກ 2-3,000 ບາດເນາະ ໄປຄລີນິກໃກ້ບ້ານເຮົານີ້ ໄປປຶກສາເພິ່ນເບິ່ງອີ່ຫຍັງຊີ້ນະ. ກະເບິ່ງຕົວຈິງກ່ອນ ໂຕນີ້ກໍໄດ້ເນາະ. ເພາະວ່າຫຼາຍຄົນກໍສົ່ງກຳລັງໃຈມາໃຫ້ນ້ອງລັວໆ ລັວໆ ແລ້ວກໍການເດີນທາງບ່າວລີກໍຄ່ອນຂ້າງໄກ. ມື້ນັ້ນບ່າວລີຕື່ນແຕ່ 7 ໂມງ ເພື່ອອາບນ້ຳອາບຫຍັງແລ້ວ ອອກມາ 8 ໂມງ ເດີນທາງ 8 ໂມງປາຍ ໄປຮອດພຸ້ນກໍ 10 ໂມງກວ່າບໍ ເດີນທາງໄກນະພີ່ນ້ອງ ລະດັບໜຶ່ງເລີຍບ້ານນ້ອງພອນເຮົາ. ກໍຈັ່ງວ່າປຶກສາກັນເບິ່ງກ່ອນ ໂຕນີ້ກໍໄດ້ ຊິເປັນຈັ່ງໃດເນາະ ພໍໄປພໍມາຢູ່ບໍ່. ແຕ່ວ່ານ້ອງເພິ່ນກະ ເພິ່ນວ່າມັນກະເປັນໂລກປົກກະຕິຂອງສະຕີຫັ້ນນະ ແຕ່ບາງທີມັນກະເຈັບແຮງ. ແຕ່ມື້ວານນີ້ກະບ່າວລິດກະຖາມນ້ອງເພິ່ນເລື້ອຍໆນະ ວ່ານ້ອງໂອເຄບໍ່ເນາະ ເຈັບທ້ອງເຈັບໄສ້ເປັນຈັ່ງໃດຫັ້ນນະ. ແຕ່ວ່ານ້ອງເພິ່ນກະເວົ້າທຳມະດາ ພໍໄປພໍມາຢູ່ວ່າຊັ້ນ ພໍຢູ່ໄດ້ ເປັນມາແຕ່ເຫິງແລ້ວຫັ້ນນະ ຕາມນ້ອງເພິ່ນວ່າໄດ໋. ພີ່ນ້ອງກະບໍ່ຮູ້ວ່າຈັ່ງໃດ ກະຈັ່ງວ່າກັນ ກະພໍຢູ່ຢູ່ວ່າຊັ້ນ ກະຢູ່ໄປກ່ອນ. ເພາະວ່າໂລກສະຕີນີ້ກະຄື ຍົກຕົວຢ່າງເມຍບ່າວລິເອງນີ້ກະເພິ່ນເປັນ ເວລາເປັນອັນນ່າ ເປັນເດືອນມາຫັ້ນແຫຼະ ກະບາງເດືອນກະເຈັບທ້ອງ ບາງເດືອນກະຊິປວດຫົວເນາະ ແລ້ວແຕ່ວ່າມັນເປັນແຕ່ລະເດືອນ ບາງເດືອນກະວິນໆຫົວບໍ ແລ້ວແຕ່ເນາະ. ໂຕນີ້ກະໄດ້ ໂຕນີ້ບ່າວຕູນທັກມາ. ບ່າວຕູນ ມີແຕ່ມື້ນີ້ກະບ່າວລິຊິເດີນທາງເນາະ ກັບບ່າວຕູນ ບ່າວຍາວ ພີ່ນ້ອງ ເພາະວ່າບ່າວຕູນເພິ່ນໄປນຳ ບ່າວຍາວເພິ່ນກະໄປນຳ ເພາະວ່າທາງທີມງານຂຶ້ນເໜືອ ແຕ່ວ່າທາງບ່າວຕູນ ບ່າວຍາວເພິ່ນກະບໍ່ໄດ້ຂຶ້ນ. ບ່າວລິເອງກະຍັງບໍ່ທັນໄດ້ໄປໃສຢູ່ເນາະ ເລື່ອງການໄປລາວຕົງລາວໃຕ້ ບໍ່ນີ້ກະຍັງສະຫງັກໄວ້ຢູ່. ບ່າວລິກະດຽວຊິຂໍຢູ່ເຄຍງານ ເຄຍການເຄຍງານທາງບ້ານນີ້ກ່ອນເນາະ ຊ່ອຍດັນເຂດນ້ອງພອນ ເຂດນີ້ໃຫ້ເຖິງທີ່ສຸດກ່ອນຫັ້ນນະ ສ່ຳທີ່ເຮົາຊິດັນໄດ້ຫັ້ນແຫຼະ ພີ່ນ້ອງເອີຍເນາະ. ອັນນ່າ ບ່າວລິເອງກະຍັງຊິໄດ້ຂ້າມໄປໄທ ກະມື້ນັ້ນມື້ນີ້ຫາມື້ຫາເວລາໄປຢູ່ ເພາະວ່າມີຜູ້ໃຫຍ່ໃຈດີເພິ່ນຝາກເສື້ອຜ້າໄວ້ໃຫ້ຢູ່ເຮືອນແມ່ ຣີສອດແມ່ວັນບໍ ລືມຊື່ວ່າ ແມ່ວັນທີ່ບ່າວຕຽງໄປເອົາຫັ້ນນະ. ກະຍັງຊິພານ້ອງຢູລິຂ້າມໄປເອົາ ຊິໄປສະບາຍດີ ຊິໄປເອົາເສື້ອຜ້ານຳລາວ ໄວ້ມາແຈກພີ່ນ້ອງເຮົາຢູ່ ກະເຕັມກະບະຫັ້ນແຫຼະ ພີ່ນ້ອງເອີຍ. ເສື້ອຜ້າກະໄດ້ ກະຍັງຫາໂອກາດໄປຢູ່ ເພາະວ່າເດີນທາງໄປບ້ານນ້ອງພອນ ກະໄປກັບມາຮອດພີ້ກະ 3 ທຸ່ມ 4 ທຸ່ມ ມັນກະແຕ່ລະມື້ນະມັນຄ່ຳ ພີ່ນ້ອງເອີຍເນາະ ມັນໄປເດີນທາງໄກ. ກັບມາວ່າຊິຊື້ໝູກະທະ ເມື່ອຄືນນີ້ກະຍັງບໍ່ທັນ ເມຍຢາກກິນໝູກະທະ ກະຍັງຊື້ໃຫ້ບໍ່ທັນ ເພາະວ່າມັນໄກແຮງ ເຮົາໄປກັບຫັ້ນນະ ພີ່ນ້ອງເອີຍເນາະ. ຕອນນີ້ກະທີມງານຢູ່ເໜືອແດ່ ຢູ່ລາວໃຕ້ແດ່ເນາະ ຕ່າງຄົນຕ່າງທຳໜ້າທີ່ກັນ ໃຜມັນກະຊ່ວຍເຫຼືອພີ່ນ້ອງເຮົານີ້ແຫຼະ ທັງໃຕ້ທັງເໜືອ ພີ່ນ້ອງເອີຍເນາະ. ທັງໃຕ້ທັງເໜືອ ທັງໃຕ້ທັງຕ່ຳ. ແລ້ວກະຄລິບນີ້ກະອັນທີ່ນ້ອງພອນເວົ້ານີ້ກະ ບ່າວລີກະເຫັນໃຈອີ່ຫຼີ ເຫັນໃຈນ້ອງເພິ່ນ. ເພິ່ນບອກວ່າມີຄົນດູຖູກ ມີເພື່ອນ ມີໝູ່ຄູ່ຫັ້ນແຫຼະ ທີ່ບ່າວລີຖາມມື້ເຈາະນ້ຳນະ ມື້ຄ່ຳໆ ເພິ່ນ ເພື່ອນ ໝູ່ເພື່ອນເຄີຍຮຽນນຳກັນຫັ້ນແຫຼະ ເຄີຍຮຽນນຳກັນ ແຕ່ວ່າພໍອີ່ຫຍັງນີ້ ມັນມາຢູ່ມານຳກັນມື້ໜຶ່ງແລ້ວເພິ່ນອັນນ່າ ເພິ່ນດູຖູກວ່າຊັ້ນ ເພິ່ນດູຖູກນ້ອງເພິ່ນ ແລ້ວເພິ່ນກະ ນ້ອງເພິ່ນກະຮູ້ສຶກວ່າມັນເປັນຫຍັງເຮົາເກີດມາເປັນຈັ່ງຊີ້ ແລ້ວເປັນຫຍັງຄົນຕ້ອງມາດູຖູກເຮົາຫັ້ນນະ ພີ່ນ້ອງເອີຍເນາະ. ມາທັງໆທີ່ຢູ່ນຳກັນມາ ແລ້ວກະ ທັງໆທີ່ຢູ່ນຳກັນມາແຕ່ແບບເປັນໝູ່ຄູ່ສະໄໝຮຽນກັນນີ້ແຫຼະ ນ້ອງເພິ່ນວ່າ. ພໍຢູ່ນຳກັນມາພັກໜຶ່ງ ແລ້ວກະນ້ອງມີໝູ່ເພິ່ນນະດູຖູກດູແຄນວ່າ ເຈົ້ານະເປັນຄົນທຸກຄົນຍາກອີ່ຫຍັງນີ້ແຫຼະ ສາລະພັດແຫຼະ ທີ່ນ້ອງເພິ່ນວ່າໄດ໋ ພີ່ນ້ອງ. ຂີ້ແມວເຕັມກະດົ້ງວ່າຊັ້ນ ປຽບເປີຍໃສ່ບ້ານໝູ່ຄູ່ມີແຕ່ເຂົ້າແຕ່ນ້ຳ ກະດົ້ງເຕັມກະດົ້ງ ແລ້ວບ້ານເຈົ້າມີແຕ່ຂີ້ແມວອີ່ຫຍັງຊີ້ນະ. ເປັນຄຳຄ້າຍໆ ອອກເປັນຄຳໂບລານທີ່ເຂົາເຈົ້າເວົ້າກັນ ພີ່ນ້ອງເນາະ. ກະບາບນ້ອງເພິ່ນຢູ່ ດີ້ນຮົນແຕ່ຫຼາຍຟ້າຫຼາຍປີ ຫຼາຍຟ້າຫຼາຍປີແຫຼະ. ກະພໍແຕ່ໄດ້ເງິນຊື້ເຂົ້າ ເງິນຊື້ເຂົ້າໃຫ້ພໍ່ໃຫ້ແມ່ໃຫ້ຄອບຄົວກິນນີ້ກະຍັງບໍ່ພໍຫັ້ນນະ ແລ້ວກະຍັງມາປະສົບອີ່ຫຍັງຫຼາຍໆຢ່າງ ເປັນເຈັບໂລກເຈັບໄພອີ່ຫຍັງຕ່າງໆອີກກະໄດ້ເນາະ. ກະມີແຕ່ຝາກພີ່ຝາກນ້ອງໃນພີ່ນ້ອງເຂດນ້ອງພອນ ບ່າວລີກະກັບທີມງານກະຫາທາງຊ່ອຍກັນເນາະ ຫຼາຍຜູ້ຫຼາຍຄົນ ພະຍາຍາມຊ່ອຍກັນໃຫ້ ນ້ອງເພິ່ນໄດ້ເຮືອນໄດ້ຊານ ຢ່າງໜ້ອຍກໍມີເສົາແລ້ວ. ແຕ່ຄັນເຮົາມີທຶນສ່ຳໃດສ່ຳໜຶ່ງແລ້ວ ເຮົາກໍໄປຊື້ໄມ້ຊື້ຕອກມາໂຮມໄວ້ ໂຮມໄວ້ ຊື້ໄມ້ແປ້ນບໍ່ ໄມ້ເສັ້ນບໍ່ ໄມ້ອີ່ຫຍັງບໍ່ ຈັ່ງໃດກໍຈັ່ງວ່າກັນເນາະ ພີ່ນ້ອງເນາະ. ແນວໃດກໍໄດ້ ແມ່ນແລ້ວບໍ່ ລົດຕົວນັ້ນໄປ ມີແຕ່ບໍລີກໍຊິ ໂດຍ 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 ດຽວໄປເອົາເນາະ. ຈັກກໍຊິໄປເອົາລົດເອົາລາ ແລ້ວກໍຊິເດີນທາງ ເພາະວ່າເພື່ອຊິເດີນທາງຮອດ ພີ່ນ້ອງເອີຍ. ກະຫວັງວ່ານ້ອງເພິ່ນຊິມີຂ່າວດີເຂົ້າມາເນາະ ເລື້ອຍໆ ພາວະນາຢາກໃຫ້ເປັນແນວນັ້ນ ພີ່ນ້ອງເອີຍ. ຫວັງໃຫ້ນ້ອງເພິ່ນມີຂ່າວດີເດີນ້ອງເດີເນາະ ນ້ອງພອນ. ເຂດນ້ອງພອນ ທາງເຮົາກໍຊິພະຍາຍາມຫາທາງຊ່ອຍຢູ່ ຊ່ອຍໄດ້ສ່ຳໃດກະຈັ່ງວ່າກັນນີ້ແຫຼະ ນີ້ກໍໄດ້ນະ ພີ່ນ້ອງເນາະ. ຕອນນີ້ບໍລີຢູ່ປ້ຳ ປຕທ ເນາະ ມີແຕ່ເອົາເງິນມາໂຊໃຫ້ພີ່ໃຫ້ນ້ອງເບິ່ງ ແລ້ວໂຊຫຼັກຖານການໂອນເງິນ ການໄປການມາວ່າເປັນຈັ່ງໃດແນວໃດ ເພາະວ່າດຽວຊິວ່າ ຄືບໍ່ເຫັນຈ່າຍເງິນໃຫ້ຊ່າງເທົ່ານັ້ນໂນ່ນນີ້ຫັ້ນນະ. ຈ່າຍໃຫ້ລາວແລ້ວຮຽບຮ້ອຍເດີພີ່ນ້ອງເດີ 4 ລ້ານກີບ ຫຼືວ່າປະມານ 6000 ປາຍໆ 6400 6500 ປະມານນີ້ ໂດຍປະມານເນາະ ພີ່ນ້ອງເນາະ. ໄປ ໂອເຄ ຢູ່ດີມີແຮງເນາະ ຂອບມົກຂອບໃຈ ຂອບບຸນຂອບຄຸນຫຼາຍໆ ພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນທີ່ຕິດຕາມເຂດນ້ອງພອນ ແລ້ວກະຊ່ວຍເຫຼືອນ້ອງເພິ່ນໂດຍຕະຫຼອດມາເນາະ. ໃຫ້ຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ພີ່ນ້ອງ. ບໍລີຂໍຕົວເດີນທາງກ່ອນ ບາຍບາຍພີ່ນ້ອງ ເຈີກັນໃໝ່ ໂດຍ.